ກາບທັກທາຍສະບາຍດີເດີ FC ຂອງສາວນາງເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ພໍ່ແມ່ພີ່ນ້ອງ ມາພົບພໍ້ອີກແລ້ວ ມື້ນີ້ກໍນະ ໄປທາງໃດ ສາວນາງກໍຊິໄປວຽກ ພໍ່ແມ່ພີ່ນ້ອງ ຊິເມືອບ້ານໂຄກ ເມືອອັນເລື່ອງຮີດເລື່ອງຄອງກັບອັນລູກຂອງເອື້ອຍຂອງສາວນາງ ພໍ່ແມ່ພີ່ນ້ອງ ອັນຫຼານຊາຍເນາະ ເອື້ອຍທີ່ວ່າຢູ່ຕາແຂກຫັ້ນແຫຼະ ເມືອເວົ້າວຽກເວົ້າອັນນັ້ນ ເລື່ອງເພິ່ນແບບເລື່ອງຄ່າດົມຄ່າດອງຫັ້ນແຫຼະ ພໍ່ແມ່ພີ່ນ້ອງ ເມືອສູ່ຂໍຟັງເບິ່ງວ່າມັນຊິເປັນແນວໃດເນາະ ສາວນາງກໍຍັງບໍ່ຮູ້ລາຍລະອຽດ ເອື້ອຍເພິ່ນມາຫາພາເມືອ ແລະ ສາວນາງກໍຊິເມືອນຳເພິ່ນ ພໍ່ແມ່ພີ່ນ້ອງ ເມືອສອງຄົນເອື້ອຍນ້ອງເນາະ ເພິ່ນລົງມາແຕ່ຕາແຂກ ແລ້ວເພິ່ນພາສາວນາງໄປ ແລະ ສາວນາງກໍຊິໄປ ກໍບໍ່ຮູ້ວ່າຊິໄປເວົ້າຫຍັງແຫຼະເນາະ ສາວນາງກໍບໍ່ເຄີຍອັນນັ້ນຈັກເທື່ອ ພໍ່ແມ່ພີ່ນ້ອງກໍໄປເບິ່ງນຳກັນເນາະ ກໍຢາກຖ່າຍໃຫ້ FC ໄດ້ເຫັນນຳກັນວ່າສາວນາງໄປທາງໃດມາທາງໃດ ຂີ່ລົດຈັກເມືອສອງຄົນ ພໍ່ແມ່ພີ່ນ້ອງ ໄປ ຊັ້ນກໍໄດ້ ໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ ສາວນາງກໍໄປຮອດກໍຊິຖ່າຍໃຫ້ FC ໄດ້ເຫັນຄືເກົ່າຫັ້ນແຫຼະເນາະ ສຳວ່າຊີວິດປະຈຳວັນຂອງສາວນາງ ພໍ່ແມ່ພີ່ນ້ອງ. ສາວນາງກໍມາຮອດແລ້ວ ພໍ່ແມ່ພີ່ນ້ອງ ມາຮອດອັນນະ ມາຮອດບ່ອນ ຮອດບ້ານໂຄກ ພໍ່ແມ່ພີ່ນ້ອງ ຂີ່ລົດຈັກມາ ມາຮອດບ້ານໂຄກຮຽບຮ້ອຍ ບ່ອນທີ່ວ່າມາຂໍຫຼານຊາຍເນາະ ເພາະວ່າມາສອງຄົນເອື້ອຍນ້ອງ ສາວນາງກໍໄດ້ ກໍບໍ່ໄດ້ຫາແຂກຫາຄົນຫຼາຍດອກ ເພາະວ່າ ນາງກໍມາກັນສອງຄົນ ຍັງເພິ່ນຍັງຖ້າຄາຢູ່ຜູ້ໃຫຍ່ບ້ານ ພໍ່ແມ່ພີ່ນ້ອງ. ແມ່ຄົວບໍ່ອັນນີ້? ໂອ້ ໂດຍ ສະບາຍດີ. ໂດຍ ໂດຍ ກຳລັງເຮັດກິນ ເຮັດຫຍັງກິນ? ເຮັດກິນຫຍັງ? ແກງໝູ. ໂອ້ ແກງໝູ ພໍ່ແມ່ພີ່ນ້ອງ. ແກງໝູ ລາບໝູ. ແກງໝູ ລາບໝູ ພໍ່ແມ່ພີ່ນ້ອງ. ມາຈັກຄົນນະ? ມາສອງຄົນເອື້ອຍນ້ອງ. ແມ່ນ ເພາະວ່າເອື້ອຍເພິ່ນລົງມາ ອັນແມ່ບໍ່ສະບາຍແລ້ວລົງມາ ກໍເລີຍທາງດອງໂທໄປ ກໍເລີຍບໍ່ໄດ້ເມືອເຮືອນເພິ່ນ ກໍເລີຍຢູ່ບ້ານດົງໝາກແງວ ກໍເລີຍສູ່ສາວນາງມາເລີຍ. ແມ່ນ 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 ເອົາ ແນວໃດກ່າວເນາະ ມາສອງຄົນຫຼືສາມຄົນກໍແລ້ວຄືເກົ່າ ຄັນແນວມັນແລ້ວ. ໄປເນາະ ເຂົ້າໃນພຸ້ນໄປ. ໂດຍ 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 ໄປຂໍເຂົ້າຫ້ອງນ້ຳກ່ອນ. ເອົາໄປ ເອົາໄປ. ບອກແດ່ເດີ ແນວເວົ້າ ບໍ່ເຄີຍເວົ້າຈັກເທື່ອ. ດຽວນັ້ນແຫຼະ ບໍ່ເຄີຍເວົ້າເດ້. ຍັງ ເພິ່ນວ່າຍັງວ່າ. ໃສ່ເທົ່າໃດລຸງ? ອ້າວ ໃສ່ໂລດລະວ່າ. ໃສ່ແບບໃດ? ຂັນຄໍ ແຕ່ວ່າ ຂັນຄໍ ໃສ່ຂັນຄໍ ໃສ່ຂັນຄໍເທົ່າໃດ? 3 ລ້ານ 5 ວ່າ. ສະເພາະຂັນຄໍນີ້ 3 ລ້ານ 5 3 ລ້ານ 5 ຂັນຄໍ. ມັນນ້ອຍ ມັນຫວານເດ້. ເອົາກັນບໍ່ແຮງເລີຍ ເວົ້າໃຫ້ມັນແລ້ວກັນແລ້ວເນາະ ດອງເນາະ. ປົກປາກ ປົກປາກອັນນັ້ນແຫຼະ. ຍໍຂຶ້ນ. ຂໍໃຫ້ທ້າວຫຍັງນາງຫຍັງກໍບອກເພິ່ນ. ມາຂໍໃຫ້ທ້າວຫຍັງນາງຫຍັງຊິມາຂໍ. ລູກເຈົ້າຊື່ຫຍັງຫັ້ນ? ມາຂໍລູກເມຍບັກໂທນີ້ນີ້ແຫຼະ ທ້າວໂທນີ້ນີ້ແຫຼະ ມາຂໍລູກຂໍເມຍໃຫ້ເພິ່ນ ນາງຢ່າງຂອງ ເຄີຍເຫັນໝາກ ຖ້າມາຢູ່ເຫັນຂອງແລ້ວ. ດຽວນີ້ຈະມາຢາກຈະທີ່ເຈົ້າຂອງເນາະ. ກົມນີ້ກ່ອນ ກວດກາເບິ່ງກ່ອນ ຢ້ານຂຶ້ນໄປສອນ. ແມ່ນແຫຼະ ຫຼາຍຄົນຢູ່ດອກ ພໍ່ແມ່ຂອງເອງນະ ມັນບໍ່ໄດ້ຄ່າດອກເນາະ. ສະບາຍດອກ ກະແນວມັກ. ໂອ້ ມາ ບໍ່ມາ ໄປມາຂໍນຳດຽວ. ເອົາມາ ຫຍັງກະເພິ່ນບອກເອງຫັ້ນແຫຼະວ່າໄປ. ເອົາ ກະຍັງບໍ່ຮູ້ເນາະ. ນັບແລ້ວກໍມີແຕ່ເກົ້າເດີ ເງິນເຈົ້າເດີ. ຮະ? ນັບແລ້ວກໍມີແຕ່ເກົ້າ. ເດີ ແຕ່ບໍ່ນັບກໍຮອດ 10. ໃຫ້ຕື່ມບໍ່ໃຫ້ຫຼຸດບາດ. ນັບກໍໄດ້ແຕ່ເກົ້າຄືອັນນັ້ນ. ໂອ້ ກໍບໍ່ນັບແລ້ວມັນນະ. 10 ມັນຄີບໄວ້ເທິງຕິ. ເອີ ນະ. ເອົາແລ້ວກໍໄປໂລດ. ແຕ່ວ່າອັນນີ້ມາຂໍລູກໄວ້ລູກນາງເນາະ. ໂດຍ. ແຕ່ວ່າອັນນີ້ເພື່ອຢູ່ເປັນໝາກທາງໃໝ່ຂອງຢາກທີ່ຈະພ້ອມເຫັນທີ່ນີ້. ແຕ່ວ່າເປັນອະໄລໃຜດອກນີ້ແຫຼະ ບໍ່ ບໍ່ລ້ຽງຢູ່ດີ. ບໍ່ມີໂອໃນລາວ ເປົາໃນຂາມທີ່ ບໍ່ໄດ້ຕິດຢາມ້າຢາອີທີ່. ຖາມແມ່ເດ້ນີ້ເນາະ ຄັນວ່າຕິດຢາມ້າຢາອີແລ້ວແມ່ນວ່າຢາບໍ່ເວົ້າເລີຍເນາະ ການເວົ້ານຳ ການເວົ້າຫຼາຍເທື່ອ ປອດເບິດແຫຼະ ແຕ່ວ່າຊິຮັບມາຫຼາຍເທື່ອ ບ້ານເຮົາຫັ້ນນະ. ມັນຈະເມືອແບບຈະ ຫຼືວ່າເອົາມາສົມສ້າງຢູ່ນຳພໍ່ນຳແມ່ນີ້ບໍ່ ຫຼືວ່າຊິເອົາເມືອຢູ່ນຳປູ່ນຳຍ່າບໍ່ຫັ້ນນະ ມັນມີສອງພັກ. ແຕ່ວ່າຢູ່ພີ້ເບິດບໍ່ ຫຼືວ່າຊິເອົາເມືອຫາເຈົ້າບໍ່? ບໍ່ ຢູ່ພີ້ແຫຼະ ໃຫ້ສູ້ແຫຼະດອກເອີຍ ສູ້ຢູ່ພີ້ ແຕ່ວ່າຕາມເມືອລະຂ້ອຍຢ້ານບໍ່ມີເງິນຫຼາຍ ຢ້ານໂຍເພິ່ນເວົ້າຫາບຫາມມາລະບໍ່ເປັນເນາະ ເປັນໄດ້ລູກໃພ້ເມືອເວົ້າ. ແຕ່ມາຢູ່ພີ້ກໍຊິເວົ້າໃຫ້ຟັງ ຄັນຢາກຮູ້ຈັກລາຄາເນາະ ເອົາແຕ່ໃຈລູກ ແຕ່ວ່າກໍບໍ່ເວົ້າແພງດອກ ເວົ້າພໍດີໂລດ ເວົ້າພໍດີເອົາໄດ້ໂລດນະ. ກະດອງ 50 ລ້ານ ງົວສອງໂຕ ຄຳ 1 ບາດ ແຕ່ວ່າ 50 ລ້ານກໍບໍ່ໄດ້ເອົາເບິດດອກ ທາງສະຫວັນເຮົາ ແປວ່າດາວຂອງຫວຽດ ສົມມຸດວ່າ 50 ລ້ານນີ້ ເຂົ້າພ້ອມໂຕເທົ່ານັ້ນ 25 ລ້ານ ຄຳບາດໜຶ່ງເອົາເຂົ້າເລີຍ ງົວໂຕໜຶ່ງ ໄປນັ້ນແຫຼະຄາດໄວ້ ຄາດ 25 ລ້ານ ງົວໂຕໜຶ່ງ ເວົ້າຫຼາຍເອົາໜ້ອຍຢູ່ດອກ ທາງສະຫວັນບໍ່ໄດ້ເອົາເບິດ. ພໍຟັງຢູ່ເນາະ. ພໍຟັງ 50 ລ້ານ ເອົາເຂົ້າ 25 ລ້ານ ກັບຄຳບາດໜຶ່ງ ຂຶ້ນອີກ ວ່າແລ້ວກໍໄດ້ເນາະ ເຮົາກໍໄດ້ ຍັງຄ້າງອີກນີ້ ຍັງໄວ້ຢູ່ຫັ້ນນະ ຖ້າວ່າໜີຈາກກັນຈັ່ງຖາມເອົາ ໄດ້ ຕາບໄດ້ ຕາບອີໂອໄດ້ ຂໍ ເອີຍ ຂໍ ພັກມັນກ່ອນ ໄຫວ້ຂໍຂຶ້ນໃໝ່ ຂໍຂັນ ຍົກບໍ່ຂັນ ຍົກຂັນບໍ່ ຄວາມໝາຍ ຂໍ ຂໍຂຶ້ນ ຄຳມັນນະ ເວົ້ານຳໃນນັ້ນນະ ບໍ່ຫຼຸດ ບໍ່ຫຼຸດຄຳ ຫຼຸດຄຳລະຫຼຸດເງິນເນາະ. ແຕ່ກີ້ເວົ້າ 50 ລ້ານ ບັດນີ້ 30 ລ້ານ ຄຳ 1 ບາດ ງົວສອງໂຕ ບັດນີ້ເຮົາແຕ່ງແປງແລ້ວ ເອົາມາ 20 ລ້ານ ກັບຄຳບາດໜຶ່ງ ງົວໂຕໜຶ່ງ ນອກຈາກຫັ້ນແລ້ວໄວ້ຫັ້ນເລີຍ ເວົ້ານຳໃນນັ້ນ ໃນນັ້ນບ້ານເຮົາຫັ້ນນະ ເພາະວ່າຫຼາຍຄົນຢູ່ ສຳໝູ ນີ້ເດີ ເຊີນມາພີ້ ນັ່ງໄວ້ ໄວ້ ເພາະວ່າເປັນຫ້າງເປັນໄມ້ກໍຝາກໄວ້ແລ້ວ ມີນັ້ນແຫຼະ ຝາກກໍອີງຕາມແບບວ່າເຮົາກໍພໍປີເປັນຄອງກໍໄດ້ຕິເນາະ ເພາະວ່າບໍ່ໃຫ້ມັນ ບໍ່ໃຫ້ມັນເປັນຫ້າງເປັນໄມ້ ເຈົ້າເປັນຫ້າງ ຂໍຂຶ້ນອີກບາດໜຶ່ງ ຂໍຂຶ້ນອີກບາດໜຶ່ງໄປ ຂໍຂຶ້ນຫຍັງ? ຂໍຂຶ້ນຄຳນີ້ບໍ່? ຍົກຂັນ ຍົກຂຶ້ນ ຂໍຂຶ້ນໄດ້ນີ້ ຂໍຂຶ້ນອີກ ເວົ້າແນວນີ້ນຳພໍ່ນຳແມ່ນຳອ້າຍນຳນ້ອງນຳລຸງຕາພາຂາວນີ້ແຫຼະ ຄືເວົ້າແຫຼະ ເຂົາວ່າຮັກກໍຢາກໜັກແຫຼະ ຖາມພໍ່ແມ່ນ້ອງ ຂໍຂຶ້ນຈັກສອງສະລຶງ ສອງສະລຶງນີ້ແຫຼະ ຫຼະຄຳນີ້ ຄວາມ ແມ່ນແຫຼະ ອັນ ແບບ ບາດໜຶ່ງລະຂໍ 2 ສະລຶງ ຂໍເຂົ້າ 2 ສະລຶງ ແລະຄ້າງລະສະລຶງເນາະ 2 ສະລຶງ. ແຕ່ວ່າບາດໜຶ່ງນີ້ ຫາກແຕ່ບັດເຮົາມື້ແຕ່ງນີ້ຂໍເຄິ່ງໜຶ່ງເນາະ ຂໍ 2 ສະລຶງນະ ປຸ້ຍ ຂໍເຂົ້າ ນີ້ແຫຼະ ຂໍເຂົ້າ ແລະ 2 ສະລຶງ ແລ້ວເຮົາຄ້າງຊະ ຂໍເຄິ່ງໜຶ່ງ ຂໍເຂົ້າເຄິ່ງໜຶ່ງ ຄ້າງເຄິ່ງໜຶ່ງ ຄ້າງເຄິ່ງໜຶ່ງ ແຕ່ວ່າບາດໜຶ່ງນະ ບາດໜຶ່ງ ນີ້ນັ້ນບາງທີໄດ້ ເພາະວ່າເຮົາກໍມັນລຸກບໍ່ໄດ້ບາດ ເພາະວ່າຮີດຄອງເຮົາກໍຂໍເຂົ້າທີ່ບາງທີໄດ້ຢູ່ ຫຼຸດບໍ່ໄດ້ຕົວບາດ ກໍຕ້ອງຫຼຸດຕົວເງິນເນາະ ເອົາເງິນກໍບໍ່ຫຼຸດອີກແຫຼະ ຢູ່ຊ່ຳນັ້ນແຫຼະ ແຕ່ວ່າມັນກໍຄືເຮົາເວົ້າແລ້ວ 30 ລ້ານເນາະ 30 ລ້ານນະ ເຂົ້ານຳທ້າວ 20 ລ້ານ 30 ລ້ານ ເອົາເຂົ້າ 20 ລ້ານ ກັບຄຳ 2 ສະລຶງ ໂດຍ ແລະບາດນີ້ແຫຼະ ຄ້າງອັນຄຳ 2 ສະລຶງ ກັບງົວຕົວໜຶ່ງ ກັບງົວຕົວໜຶ່ງ ກັບອັນເງິນອີກ ແມ່ນ ເອົາເຂົ້າ 20 ລ້ານນີ້ເດ້ ໂດຍ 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 ແຕ່ວ່າທາງສະຫວັນເຮົາເວົ້າຫຼາຍຊື່ດອກ ເວົ້າໜ້ອຍຄືວ່ານັ້ນ ເວົ້າວຽນ ເວົ້າເກີນ ແຕ່ວ່າເອົາໜ້ອຍ ບໍ່ແມ່ນວ່າເບິດດອກ ໂດຍ ໂດຍ ຄັນເຫັນດີແລ້ວກໍຊາ ເຂົ້າໃຈດີເວົ້າ ຊາແລ້ວກໍຊາ ກໍເຫັນດີແລ້ວ ເຫັນເລີຍຊາ ຍົກ ເຂົ້າໃຈຢູ່ບໍ່? ເຂົ້າໃຈແລ້ວ ຄຳນະບາດໜຶ່ງແຫຼະ ເຂົ້າສອງ ເຂົ້າສອງ ຍັງຄ້າງເຄິ່ງສອງ ແລ້ວບາດນີ້ແຫຼະເງິນລະເຂົ້າ 20 ລ້ານ 30 ລ້ານ ແລ້ວລະເຂົ້າພ້ອມຕູ້ທ້າວ 20 ລ້ານ ລະຄ້າງໄວ້ 10 ລ້ານ ກັບງົວ ກັບຄຳ 2 ສະລຶງ ຕົວຄ້າງ ງົວສອງໂຕເດ້ ເອົາ ເຂົ້າໃຈແລ້ວ ຍົກບາດນີ້ລະກະ ງົວຄ້າງ ຮີດຄອງນ້ອງໃຫຍ່ເດ້ ຮີດຄອງເຈົ້າ ຄືວ່າເຮັດທາງນັ້ນທາງນີ້ ເຮັດໃຜເຮັດມັນບໍ່ ແລ້ວກະແລ້ວ ບໍ່ໄດ້ ເລື່ອງນຳເຄື່ອງສົມມຸດ ມີແຕ່ຂອງຜີເຈົ້ານະ ຜີແຕ່ຂ້ອຍແຫຼະ ເຮັດຢູ່ພີ້ແລ້ວລະ ເມືອຮອດພຸ້ນລະ ແຕ່ຂ້ອຍຈັ່ງເວົ້າໃໝ່ ອັນແຕ່ຂ້ອຍເວົ້າເອງຫັ້ນນະ ເຮັດມັນແລ້ວ ເຈົ້າເຮັດມັນແລ້ວເຈົ້າ ແຕ່ອັນເຄື່ອງສົມບັດສົມມານີ້ບໍ່ ທີ່ຈະ ອັນນີ້ມັນມີຢູ່ແລ້ວ ສົມບັດສົມມາເຈົ້າປູ່ຍ່ານະ ມັນມີ ເຄື່ອງຜີ ແລ້ວຊິເຮັດເອງບໍ່ ເພິ່ນຖາມ ມີເທົ່າໃດ ຢ້ານວ່າມີເງິນຫ້າງສອງຫ້າງສາມຫ້າງ ໄປຕາຍເລີຍ ບໍ່ ບໍ່ມີ ບໍ່ມີໃດດີ ຂ້ອຍກໍຍັງບໍ່ທັນໄດ້ຖາມອັນພວກຜູ້ແມ່ຍ່າ ຖ້າວ່າຕານເມືອລະ ຖ້າຂ້ອຍລະມີແຕ່ ຄຳສົມມຸດວ່າຖ້າຂ້ອຍຕານເມືອ ຖ້າຂ້ອຍກໍເຮັດຢູ່ພຸ້ນ ມາເຮັດຢູ່ພຸ້ນ ກໍຄືນາງນີ້ລະເມືອ ຄືວ່ານາງອັນນີ້ເມືອ ຄືວ່າເປັນເຄີຍຊູ້ ຄືລູກຂ້ອຍນີ້ເປັນເຄີຍຊູ້ ກະຂ້ອຍເມືອພຸ້ນ ລູກພາຍຂ້ອຍເມືອພຸ້ນ ຂ້ອຍກໍເຮັດຜູກຄໍຕໍ່ແຂນຊ່ຳນີ້ລະກໍແລ້ວ ໃຫ້ບ້ານໃຫ້ເມືອງຮູ້. ແຕ່ນີ້ກໍຍັງ ຄັນວ່າເປັນແກ້ວເປັນເຂີຍທາງເຮົາແຫຼະ ມີຮີດບ້ານອີກ ແປວ່າເຂົາປະກັນໄພ 200,000 ແລ້ວກໍຂວັນຈ້ຳ 200,000 ແປວ່າມາເປັນແກ້ວເປັນເຂີຍບ້ານໂພກ ໃຫ້ຢູ່ດີມີແຮງວ່າຊັ້ນຊະ ແລະ 200,000 ກີບໃຫ້ຂວັນຈ້ຳເພິ່ນ ອັນປະກັນໄພນັ້ນແປວ່າເຮົາລົ້ມຫາຍຕາຍໄປວ່າຊັ້ນຊະ ແມ່ນໆ ມື້ໃດກໍແປວ່າໄດ້ເກັບເງິນໃຫ້ເຈົ້າ 200,000 ກີບ ເທົ່ານັ້ນຊື່ ໄດ້ໃຫ້ເສຍດຽວນີ້ເລີຍບໍ່? ເສຍດຽວນີ້ເລີຍ 200,000 ຫາ ເຂົ້າເລີຍ 400,000 ເປັນ 400,000 ເປັນ 400,000 ທາງຫຼັກບ້ານ ທາງຫຼັກບ້ານ ປະກັນສັງຄົມ ແຕ່ໃບອັນນີ້ນັ້ນເສຍຄົນລະຝ່າຍເດ້ ບົດບັນທຶກເພິ່ນນະ ເຈົ້າກໍເສຍທັງຝ່າຍຍິງ ຄ່າບົດບັນທຶກອັນເທົ່າໃດ? ບົດບັນທຶກຕ່າງຫາກ ເຈົ້າເອົາມາຕື່ມອີກ 900,000 ວ່າບົດບັນທຶກລະຝ່າຍໜຶ່ງເທົ່າໃດ? ຝ່າຍໜຶ່ງ 500,000 ຝ່າຍໜຶ່ງ 500,000 ຊາຕົວນີ້ກໍໄດ້ ຊາບໍ່ຕົວນີ້ ສອງ ຄັນດີໆຈັ່ງ ຊານັ້ນຈຶ່ງເວົ້າກັນຕົວນັ້ນ ຊາມາແລ້ວ ຊາ ຊາຕົວນີ້ແລ້ວ ຊາຍ້ອຍ ຊາ ກໍເສຍ 20,000 30 ໂອ້ຍ 30 ເນາະ 30 ນະ 30 ບ້ານເຈົ້າຂ້ອຍ ຄົນເຮົາພີ່ນ້ອງ ເຈົ້າ ເຮືອນເຈົ້າມີເກົ້າຄົນ 10 ຄົນ ກໍເສຍແຕ່ 30 ກໍແມ່ນທຳມະດາ ບ້ານເຈົ້າຂ້ອຍ 40 ເດ້ ເຮືອນ ຄືກັນ ຄືກັນຊະ ເສຍຄົວເຮືອນຄືກັນ ເຂົ້າໃຈແລ້ວ ໂດຍ ຫຼັງບ້ານເຂົາ ຫຼັງບ້ານເຂົາ ຄອບຄົວເຈົ້າ ເສຍຫາຍແມ່ນ ໂດຍ ບ້ານເອົາກັນ ບໍ່ໄດ້ມີ ແນວເສຍຕະຫຼອດເດ້. ນີ້ຄົນນອກມາເອົາ ຄົນນອກແລ້ວມີ. ເພາະວ່າຄົນກັບບ້ານນີ້ຖືວ່າຢູ່ເຮືອນຫຼັງນັ້ນກໍເສຍຜ່ານມານະ ກໍບໍ່ໄດ້ເສຍ. ແຕ່ວ່າ ເພາະວ່າຄືມາແຕ່ບ້ານອື່ນຈະຕ້ອງໄດ້ຊື້ເຂົ້າ ໄທຄືກັນ ໄທກໍຄືກັນບໍ່? ໄທຄືກັນ ໄທມາແຕ່ວ່າ ກໍມາເຂົ້າຢູ່ພີ້. ໂດຍ ເຈົ້າບໍ່ຢາກເສຍແລ້ວກໍແລ້ວ ບໍ່ບັນຫາ ເສຍບໍ່ໄດ້ເດ້ ບໍ່ໄດ້ ບໍ່ຢາກເສຍໃຫ້ບໍ່ໄດ້ເດ້ ເພິ່ນເກັບໃຫ້ ອັນນີ້ເກັບໃຫ້ເຈົ້າ. ໂດຍ ໂດຍ ໂດຍ. ບ້ານໃໝ່ສີວິໄລ. ເພິ່ນເຊັນ ບ້ານສີວິໄລ ເມືອງຕາແຂກ ແຂວງຄຳມ່ວນ. ເມືອງຕາແຂກ ເມືອງຕາແຂກນັ້ນແຫຼະ. ແມ່ນໆ ຕາຍ ຄືພາກມາທາງນີ້ ພາກມາພີ້ກໍຄືພາກອັນນັ້ນ ພາກອັນຄິວລົດຂຶ້ນໄປພຸ້ນ ມັນຄົນລະພາກບ່ອນ ຕມ ທີ່ວ່າເຮັດພາສປອດເດ້ ຄົນລະພາກທາງ. ເງິນທ່າແຂກ ຊັບສິນຫຼາຍແທ້ນະ. ຫຼາຍຄົນ ຄົນໜຶ່ງເງິນເດືອນ ດຽວນີ້ລະມາ ແຕ່ວ່າເຈົ້າຖາມທີ່ນີ້ລະວ່າ ເຮືອນນັ້ນຊິດອກ. ແລ້ວ ແລ້ວ ແລ້ວບໍ່ບາດນີ້ ຢູ່ແລ້ວ ແລ້ວກໍອອກແລ້ວ ເພາະວ່າ ອັນເຢັນແລ້ວເຈົ້າ ຍັງບໍ່ເຢັນ ເພາະວ່າຕອນນີ້ມັນຢູ່ຮອບ ຢູ່ກາງໝົດເລີຍຫວາ. ສາວນາງກັບເອື້ອຍຢູ່ກາງເລີຍ ເວີຍພີ່ນ້ອງ. ໂດຍ ໂດຍ ໂດຍ. ເດີ ທຸກຄົນເດີ ນີ້ນະ ຄືວ່າແມ່ນຫາອຸ້ນກໍໄດ້ 800,000 ຕື່ມໄປ 200,000 ເນາະ. ດຽວກ່ອນ ລາວມີໜ້າທີ່ມາຂໍເງິນນະ ມາຢູ່ພີ້ແລ້ວ. ແມ່ນ ແມ່ນ ເພາະວ່າເງິນນະເພິ່ນໄວ້ຢູ່ພີ້ແລ້ວ. ເອົາໄປຫາຊ່ອຍກັນຢູ່. ຄັນອາໄສພໍ່ແມ່ມັນກໍ ພໍ່ແມ່ກໍບໍ່ມີແລ້ວ ທຸກຍາກເນາະ ກໍຈັກຊິເຮັດໄດ້ ພໍ່ແມ່ກໍໄດ້. ຄັນແນວວ່າຫາກັນເນາະ. ດີແລ້ວ ບັດນີ້ມາໄດ້ດອງຢູ່ບ້ານໂຄກແຫຼະ ແຮ່ງຊິທ່ຽວມາດຸບໍ່ຈັກແລ້ວ. ເຈົ້ານະເປັນນ້ອງສາວລາວ. ແມ່ນ ແມ່ນ. ເອື້ອຍໄປທາງດອງນະບັດນັ້ນ. ເອົາດອງນີ້ ໃຫ້ດອງອີກແລ້ວເບິດແລ້ວກໍອອກມາແລ້ວ ແລ້ວແຫຼະ ເຮີ້ຍ. ມື້ລາວບອກໃຫ້ຍາວເດີ. ພໍ່ດອງເດ້ ພໍ່ດອງບໍ່ໄດ້ມາ ມາຕາຍ ບໍ່ໄດ້ມາ ເພາະວ່າຂ້ອຍມາ ຄອຍເບິ່ງແມ່ ແມ່ບໍ່ສະບາຍຢູ່ແລ້ວ. ບໍ່ໄດ້ອັນນີ້ເລີຍ. ບາດເຮືອນລາວມັນຢູ່ທາງໃນອີກ ເຮືອນແມ່ ໃນໄປເຮືອນເຂົາ ເຮືອນໃຜ? ເຂົາເຂົາແພງເຂົາເກົ່າບໍ່? ທາງເຮືອນຄູທອງຂັນພີ້ນະ ທາງເຮືອນຄູທອງຂັນພີ້. ບໍ່ ທາງໃນເຂົ້າໄປແລ້ວເຮືອນເຂົາ ຢູ່ທາງໂບດພີ້ບໍ່? ບໍ່ ຢູ່ຄົນລະພາກ ທາງ ເຂົ້າເສັ້ນເຮືອນເຂົາ ວົງຫວານຫັ້ນເດ ເຂົ້າໄປທາງເຮືອນຕາວົງຫວານຫັ້ນເດ. ອີ່ມແລ້ວເດ້. ເຂົ້າເສັ້ນເຮືອນເຂົາ. ເຮືອນຕາສິງ ອັນລາວຊິເຂົ້າອີກຊອຍໜຶ່ງ ແຕ່ເຮືອນອີ່ແມ່ຊິຫຍັບມາພີ້. ເຂົ້າເສັ້ນເຮືອນໄຊເກົ່າບໍ່? ຫາຮຸນບໍ່? ໄຊ ບໍ່ ໄຊແລ້ວມັນປາກັນຢູ່ໃນແດງນີ້. ມັນຄົນລະທາງ. ບໍ່ແມ່ນ. ການປົກຄອງບ້ານ ເຖົ້າແກ່ໃນໂຮງ ເພດຍິງ ພ້ອມດ້ວຍເຈົ້າຄົນລູກຕາທັງສອງຝ່າຍ ຝ່າຍຍິງ ແລະ ຊາຍ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມຮັກມັກລະຫວ່າງຊາຍຍິງ. ດັ່ງນັ້ນ ໃນວັນທີ 10 ເດືອນ 6 ປີ 2026 ກົງກັບມື້ແຮມ 10 ຄ່ຳ ເດືອນ 7 ລາວ ພ.ສ. 2569 ຈຶ່ງໄດ້ພ້ອມພຽງກັນຈັດພິທີສ້າງຄອບຄົວໃໝ່ໃຫ້ແກ່ທ້າວໂທນີ້ ໂດຍ ສີຈັນ ທອງທິບ ອາຍຸ 22 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວ ລັດສະໝີ ສີຈັນ ທອງທິບ ແລະ ແມ່ໂອ ໂພທິລາດ ອາຍຸ 21 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວ ສີສະຫວາດ ແລະ ແມ່ນາງຄຳ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 6 ບ້ານໂຄກ ເມືອງອຸທຸມພອນ ແຂວງສະຫວັນນະເຂດ. ສິນສອດຄ່າດອງທັງໝົດມີຈຳນວນເງິນ 30 ລ້ານກີບ, ຄຳໜັກ 1 ບາດ, ງົວສອງໂຕ. ເຂົ້າພ້ອມໃນມື້ແຕ່ງມີຈຳນວນເງິນຢູ່ 20 ລ້ານກີບ, ຄຳ 2 ສະຫຼຶງ, ງົວໜຶ່ງໂຕ. ຍັງຄ້າງຢູ່ 10 ລ້ານ, ຄຳ 2 ສະຫຼຶງ, ງົວໜຶ່ງໂຕ. ມອບສິນສອດເຂົ້າໃນມື້ສູ່ຂໍ ເປັນຈຳນວນເງິນຢູ່ 7 ລ້ານກີບ ແລະ ຍັງຄ້າງຢູ່ 13 ລ້ານ, ຄຳ 2 ສະຫຼຶງ ກັບງົວໜຶ່ງໂຕ ເຂົ້າໃນມື້ແຕ່ງ. ໜ້າໜຶ່ງ ຖ້າຫາກຝ່າຍຊາຍນີ້ຍິງຈະຮຽກຮ້ອງເອົາສິນສອດຄ່າດອງທັງໝົດທີ່ກ່າວໄວ້ຂ້າງເທິງນັ້ນ. ສອງ ຖ້າຫາກຝ່າຍຍິງນີ້ຊາຍສາມາດຮຽກຮ້ອງເອົາສິນສອດຄ່າດອງທັງໝົດທີ່ຜ່ານມາແລ້ວນັ້ນໃນມື້ນີ້ເນາະ. ດັ່ງນັ້ນ ພວກເຮົາເຈົ້າໂຄດລຸງຕາທັງສອງຝ່າຍ ພ້ອມອຳນາດການປົກຄອງຂັ້ນພື້ນຖານ ແລະ ອົງການຈັດຕັ້ງອ້ອມຂ້າງ ຈຶ່ງໄດ້ຊ້ອງໜ້າກັນເຮັດໃບຢັ້ງຢືນການແຕ່ງດອງສະບັບນີ້ໄວ້ ເພື່ອເປັນຫຼັກຖານທີ່ບ້ານໂຄກ. ໝາຍເຫດນີ້ ຕາມຮ່າງຕາມໝາຍນີ້ ມີຄຳຢູ່ຫ້າມຸມໃນມື້ແຕ່ງເນາະ ທີ່ເຮົາໄດ້ເວົ້າກັນ ທີ່ອ່ານຜ່ານມານີ້ ມີຕົວໃດທີ່ວ່າບໍ່ຖືກຕ້ອງ ມີຕົວໃດທີ່ວ່າອ່ານມາແລ້ວບໍ່ພໍ ຫຼືວ່າເກີນ ບໍ່ ທີ່ອ່ານມານີ້ເນາະ ກໍຊິຖືກເນາະ ທີ່ອ່ານມານີ້ເນາະ. ເອົາ ມາຖືກແລ້ວກໍຊິໄດ້ຂໍລາຍເຊັນ. ເອົາ ເຊັນບໍ່ເປັນບາດນີ້ຕາຍ ບໍ່ມີໃຜເຊັນເປັນເລີຍບາດນີ້. ແປະໂປ້ໂລດ ແຕ່ເຈົ້າເຊັນແນ່ໆ ບໍ່ໄດ້ບໍ່ຫາແນ່ໜູ ໂປ້ເອົາ ແປະໂປ້ເອົາ ໂປ້ບໍ່ ເຊັນເປັນແຕ່ແປະໂປ້ກໍໄດ້. ເຈົ້າບໍ່ເປັນແມ່ ແມ່ນ ເຈົ້າເປັນແມ່ ງານກໍເອົາຜູ້ນັ້ນໂລດ ມານຳກັນນະ ມານຳກັນນະ ຈະຄົນມານຳກັນຊະ ມາສອງຄົນ ສອງຄົນນີ້ແຫຼະ ມາສອງຄົນກໍສອງຄົນ ໄດ້ຫຼັກຖານພະຍານກໍໄດ້. ເຊັນບໍ່ເປັນໄດ໋ ເວົ້າອັນໃດກໍດີ. ອ້າວ ພະຍານເຊັນບໍ່ເປັນກໍໄດ້ເສຍເງິນເດ້ ເຊັນ. ດຽວເສຍກໍຊິເອົາເງິນທາງພີ້ແຫຼະເສຍ ເຮັດໄດ້ຊະ ເຊັນບໍ່ເປັນເນາະ. ເຂົາອັນນ່າ ບໍ່ ເຂົາຮຽນບັດຄາແຕ່ໄປຫຼິ້ນອັນບ່ອນເຂົາຈູດໄຮ່ ມັນຢ້ານມັນບໍ່ດຳເດ້ຊະ ເລີຍບໍ່ໄດ້ຮຽນນຳໝູ່. ເຂົາຮຽນແຕ່ບັດຝົນຕົກຊື່ໆ ແລ່ນເຂົ້າ ເຂົາຊົນເນາະ ເຂົາຊົນຊື່ໆ ເຂົາບໍ່ແມ່ນເດີ ເຂົາພວກຝົນຕົກຊື່ໆ ບໍ່ແມ່ນເຂົາຮຽນຊື່ໆ ເຂົາຮຽນບໍ່ມີແຕ່ຕາກຝົນ ຝົນຕົກ ຊົນຝົນຊື່ໆ ລືມໝົດໂຮງຮຽນ. ເອົາຄູນັ້ນແຫຼະພະຍານກໍໄດ້ ຜູ້ມານຳຫັ້ນແຫຼ້ວ ທາງຝ່າຍຊາຍ ໄປໃສ່ກາເຟໂປ້ນະ ຊື່ນາງນາງ ແມ່ນ. ແຕ່ຜູ້ເພິ່ນຖາມຊື່ຊັ້ນແຫຼະເນາະ ຄັນຂຽນຢູ່ໂລດເພິ່ນບໍ່ຖາມເນາະ. ໄປເປັນພະຍານມາຢູ່ບໍ່ ມີບໍ່ພະຍານ? ຖືວ່າແລ້ວ ພໍ່ແມ່ພີ່ນ້ອງ ມື້ນີ້ກໍເນາະ ຖືວ່າແລ້ວສິ້ນຮຽບຮ້ອຍ ຖືວ່າເວົ້າແລ້ວຮຽບຮ້ອຍແລ້ວ ມື້ນີ້ກໍຖືວ່າສຳເລັດ ຖືວ່າແລ້ວ ຖືວ່າແລ້ວຮຽບຮ້ອຍ ພໍ່ແມ່ພີ່ນ້ອງ. ເພິ່ນຊິໃຫ້ເຈົ້າ ຮະ? ແລ້ວເພິ່ນຊິໃຫ້ ຍັງບໍ່ທັນແລ້ວເດ້ ເພິ່ນຊິໃຫ້ຜູ້ລະໃບເລີຍ. ບໍ່ ອັນນັ້ນໃຫ້ກະໃຫ້ເອື້ອຍ. ບໍ່ ບໍ່ແລ້ວ ບໍ່ທັນແລ້ວ. ບໍ່ທັນແລ້ວ ເຊັນຍັງບໍ່ແລ້ວ. ເພິ່ນຍັງຊິໃຫ້ໃບໜຶ່ງ. ພໍ່ເມຍບໍ່ໄດ້ມາເນາະ. ແມ່ດອງອັນນີ້ ກຳລັງກິນເຂົ້າແມ່ເນາະ. ໂດຍ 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 ມີຫຍັງກິນ? ມີລາບ ລາບໝູ ລາບໝູ ໂດຍ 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 ລາບໝູຕົ້ມປາເນາະ ແກງ ແກງໝູ ແກງໝູ ແກງໃສ່ຫຍັງ ອັນເຫຼືອງໆນີ້? ແກງໝູ ບັກຫຸ່ງ ເອີ ເອີ ບັກຫຸ່ງ ບັກຫຸ່ງ ບັກຫຸ່ງມັນຢາກສຸກເນາະ. ເອີ ກິນຢູ່ພີ້ເດີ. ໂດຍ ໂດຍ ມາກິນເຂົ້າດອງ ກິນ ກິນ ຢ່າມາກໍລູກມາກັນດອງນະ. ກຳລັງກິນເຂົ້າກິນນ້ຳ ພໍ່ແມ່ພີ່ນ້ອງມາກິນເຂົ້ານຳກັນ. ມາເດີ ມາເດີ ພໍ່ແມ່ພີ່ນ້ອງ ມາເດີ ມາກິນເຂົ້ານຳສາວນາງເດີ. ຂີ່ລົດຈັກມາບໍ່? ເນາະ ພໍ່ແມ່ພີ່ນ້ອງ ມື້ນີ້ກໍໄດ້ມາ ອັນຂໍຫຼານໃພ້ຢູ່ບ້ານໂຄກ ບ້ານບໍ່ຕຽງ ພໍ່ແມ່ພີ່ນ້ອງ ບ້ານໂຄກໃຫຍ່ເນາະ. ສາວນາງກໍມາຖ່າຍໃຫ້ FC ໄດ້ເຫັນວ່າໄປທາງໃດມາທາງໃດ ພໍ່ແມ່ພີ່ນ້ອງກໍມາບ້ານໂຄກ ໄດ້ເຮືອນອັນນ້ອງມະນາວ ນ້ອງມະນາວນະ ສາວນາງຖາມຄົນໃນບ້ານ ນ້ອງມະນາວເພິ່ນເອົາຜົວແລ້ວ ພໍ່ແມ່ພີ່ນ້ອງ ນ້ອງມະນາວເນາະ. ສາວນາງກໍບໍ່ໄດ້ມາ ເຂົ້າມາພີ້ແຕ່ເຫິງແລ້ວ ສາວນາງກໍເຂົ້າມາແຕ່ປີກາຍນີ້ຍາມແລ້ງ ແລ້ວກໍບໍ່ໄດ້ເຂົ້າມາ ຫາກໍເຂົ້າມານີ້ອີກ ພໍ່ແມ່ພີ່ນ້ອງ. ເພິ່ນເອົາຊ່ວງເດືອນ 6 ຄືວ່ານ້ອງມະນາວເນາະ ໄດ້ຍິນຄົນໃກ້ນີ້ແຫຼະເພິ່ນເວົ້າ ແຕ່ອັນນີ້ຄືຊິຢູ່ນາເນາະ ເພິ່ນຍັງຢູ່ນາພຸ້ນແຫຼະ ອັນນີ້ເພິ່ນບໍ່ຢູ່ເຮືອນ. ສາວນາງກໍຢາກມາຖ່າຍແບບຊີວິດປະຈຳວັນແຫຼະ ໄປທາງໃດມາທາງໃດກໍມານີ້ແຫຼະ ມາບ້ານໂຄກ ໂຄກໃຫຍ່ ໂຄກບ່າວຕຽງ ພໍ່ແມ່ພີ່ນ້ອງ ມາຂໍຫຼານໃພ້ຢູ່ພີ້ ນ້ອງຫຼານຊາຍເອົາເມຍຢູ່ພີ້ ລູກຂອງເອື້ອຍຂອງສາວນາງ ກໍເລີຍມາສອງຄົນເອື້ອຍນ້ອງ ບໍ່ໄດ້ຫາໃຜເລີຍ ມາຍົກຂັນຂໍເອງເລີຍ. ຊັ້ນສຳລັບຄລິບນີ້ ສາວນາງກະຊິຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິຈົບໄວ້ສ່ຳນີ້ ກະຖ້າຕິດຕາມອີກຄລິບໜ້າວ່າໄປທາງໃດມາທາງໃດ ສາວນາງກະຊິຖ່າຍໃຫ້ FC ໄດ້ເຫັນອີກຄືເກົ່າເນາະ. ກໍຈະເຝົ້າເບື່ອສາວນາງເດີ ພໍ່ແມ່ພີ່ນ້ອງ. ເອົາ ສາວນາງຊິລາໄປແລ້ວ ພໍ່ແມ່ພີ່ນ້ອງ ຕົວໃດເວົ້າຜິດກໍຂໍໂທດຂໍອະໄພເດີ FC ເບິດທຸກຜູ້ທຸກຄົນເນາະ. ກາບສຳບາຍດີ.